ໂຕເຫ້ຍເອີຍ ໂຕແລ່ນ ແນ່ໃຈເຫ້ຍແລ່ນນະ ເບິ່ງໃກ້ໆ ຢູ່ໃນກອງເສດເຫຼັກ ເພິ່ນອອກຫາກິນໃນແດດຮ້ອນ. ແລ່ນນ້ອຍ ແລ່ນນ້ອຍ ໂຕແລ່ນນ້ອຍ ໂຕແລ່ນນ້ອຍ ຫາກິນຈັກຈັ່ນແມ່ນບໍ່? ຮະ? ລັກກິນຈັກຈັ່ນແມ່ນບໍ່? ຫື? ບໍ່ຢ້ານຄົນເດ້ ແລ່ນປະເພດອັນນີ້ ໃຫ້ເຂົ້າໄປ ກ່ອນທີ່ເຈົ້າຈະເປັນອາຫານຂອງມະນຸດ. ໂຊກດີເຈົ້າເຈີຄົນໃຈບຸນ. ໂອເຄ ບາຍ. ສຳບາຍດີພີ່ນ້ອງ ພົບກັບລາຍການຄົນທຳມະດາພາເລາະ ພາເລາະໂດຍໝໍນ້ອຍເພັດດົງເຫັນຕາມເຄີຍພີ່ນ້ອງ. ມື້ນີ້ເຮົາຊິພາໄປເລາະເກັບນາງແມງຈັກຈັ່ນເນາະ ໃນຊ່ວງລະດູຮ້ອນ. ອັນນີ້ຄືຮູແມງຈັກຈັ່ນພີ່ນ້ອງ. ຮູນາງແມງຈັກຈັ່ນ ເວລາອາກາດຮ້ອນໆ ມັນຈະໄຕ່ຂຶ້ນຈາກຮູ ແລ້ວມັນຈະໄປຈັບຢູ່ແຖວຕົ້ນໄມ້ເນາະ. ນີ້ໆໆ ຕົ້ນໄມ້ ຫຼື ອີ່ຫຍັງກໍໄດ້ທີ່ໃກ້ໂຕມັນເນາະ. ຂຶ້ນປະມານ 5 ຫຼື 10 ນາທີ ມັນກໍຈະຄ່ອຍແກະ ຈະຄ່ອຍລອກຄາບອອກ ເປັນປີກອອກມາ ແລ້ວມັນກໍຈະບິນເນາະ. ນີ້ເຫັນບໍ່ນີ້ ນາງມັນ ອັນນັ້ນນາງເອກ ໂອ້ຍ ນີ້ແຫຼະ ນາງມັນເປັນຈັ່ງຊີ້ແຫຼະພີ່ນ້ອງ. ໃນຊ່ວງລະດູຮ້ອນ ເດືອນ 11 ຂອງປະເທດໃດປະເທດໜຶ່ງລະ ບໍ່ບອກປະເທດດອກ ເບິ່ງແຕ່ຕົ້ນວິກກໍຮູ້ໂລດວ່າປະເທດໃດ. ຈັ່ງໃດຊິຖືກແບນເນາະ. ເກັບພາບປະທັບໃຈ. ອັນນີ້ຄືຄາບທີ່ມັນຂຶ້ນມາຈາກຮູໃໝ່ໆ ຄາບແຂງໆ. ອັນນີ້ມັນຈະເປັນນາງແລ້ວ. ຈັກໜ່ອຍຊິມີວິດີໂອຖ່າຍໃຫ້ເບິ່ງເນາະ. ວິດີໂອກະຖ່າຍຈາກກ້ອງໂທລະສັບຂ້ານ້ອຍນີ້ແຫຼະ ອາດຈະບໍ່ເຕັມຈໍປານໃດ ແຕ່ກະໃຊ້ໄດ້ຢູ່. ນີ້ ອັນນີ້ຄືທຳມະດາ ຄົນທຳມະດານະ. ອັນນີ້ນາງຈັກຈັ່ນກຳລັງຂຶ້ນມາໃໝ່ໆ ອ່ອນໆ ຫຼັງກຳລັງແຕກເຫີບເນາະ. ມັນຈະຂຶ້ນຫ່າງຈາກຂີ້ດິນ ບາງໂຕກະແມັດໜຶ່ງ ບາງໂຕກະ 2 ແມັດ 3 ແມັດເນາະ ກໍແລ້ວແຕ່. ບາງໂຕມັນແຂງແຮງ ມັນກໍຂຶ້ນໄກໆ ເພາະວ່າມັນຈະໄດ້ໄກຈາກສັດທີ່ຈະມາກິນມັນ ບໍ່ວ່າຈະເປັນຕົວມົດເນາະ ເຫັນບໍ່ ຕົວມົດ ແລ້ວກະຕົວແມງມ້າ ແລ້ວກະຕົວເຫ້ຍ ເອີຍ ຕົວແລ່ນ ຊິມາກິນເນາະ. ສັດຕູຕົວສະກາດກໍແມ່ນມະນຸດເຮົານີ້ລະ. ບາງຕົວມັນກໍຂຶ້ນສູງ ເຫັນບໍ່? ນີ້ ໂຕອ່ອນໆ ໃໝ່ໆ ລົມພັດປີກປິວເລີຍ ປິວໄຫວເລີຍນະ. ບໍ່ໄດ້ເອົາດອກພີ່ນ້ອງ ແຍງຊື່ໆເນາະ. ເປັນສັດອະນຸລັກ ຄິດວ່າ ອົດໄດ້ບໍ່ນໍ ອົດໄດ້ບໍ່ນໍ. ນີ້ ໂຕນີ້ກຳລັງງາມພີ່ນ້ອງ ອ່ອນໆ ປະມານເບາະອອກຈາກຄາບເກົ່າມັນປະມານໄດ້ 5 ນາທີ ຫຼື 10 ນາທີນີ້ແຫຼະ. 15 ນາທີມັນກໍຈະແກ່ ປະມານ 20 ນາທີມັນກໍຈະບິນໄດ້ ແລ້ວກໍຮ້ອງໄດ້ພີ່ນ້ອງ. ເປົ່າແຄນໃຫ້ຟັງ ແຍນໆໆໆໆ ແລ້ວເນາະ. ປ່າວິກ ໃກ້ໆ ໃກ້ເຮືອນນີ້ລະເນາະ ໃກ້ເຮືອນນີ້ລະ. ອັນນີ້ກໍໂຕໜຶ່ງກຳລັງຫ້ອຍຄໍຢູ່ ຄໍຢ່ອນຢູ່ ເບາະໃໝ່ໆ ກຳລັງດູດແວ້ ໄດ້ຈັກຈັ່ນເຕັມຂອງ ແລ້ວກໍເມືອຂົ້ວ ເມືອປົ່ນ ເມືອແຈ່ວຕົວະບາດນີ້ເນາະ. ເອົາ ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບທຸກທ່ານທີ່ໃຫ້ກຽດສະຫຼະເວລາມາຮັບຊົມຄລິບຄົນທຳມະດາພາເລາະເກັບຈັກຈັ່ນໃນ ຕູດ ຕູດ ຕູດ. ວ່າຊິບໍ່ບອກວ່າເກັບຢູ່ໃສ. ຈັ່ງໃດກໍຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປ. ຢ່າລືມຕິດຕາມ ກົດ Subscribe ຄອມເມັນ ກົດໄລ ກົດແຊເນາະ ເພື່ອໃຫ້ພວກເຮົາມີກຳລັງໃຈໄດ້ເຮັດຄລິບໃໝ່ໆ ຄົນທຳມະດາພາເລາະ ໃຫ້ທຸກທ່ານໄດ້ຕິດຕາມຮັບຟັງຮັບຊົມໄດ້ຕະຫຼອດໄປຍາວນານເນາະ ເປັນຄວາມບັນເທີງໃຫ້ແກ່ທ່ານຜູ້ຊົມ ແລະ ແຟນຄລັບ ໝອນນ້ອຍ ເພັດດົງເຫັນ ຄົນທຳມະດາພາເລາະ. ມື້ນີ້ຈົບພຽງເທົ່ານີ້ ບາຍບາຍ.